ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສຳມະນາຮ່າງລາຍງານການເມືອງຂອງອົງຄະນະພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ. ກອງປະຊຸມໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2025 ຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ມີຄຳເຫັນຕໍ່ກອງປະຊຸມວ່າ ຈຸດປະສົງ ແລະ ລະດັບຄາດໝາຍແມ່ນເນັ້ນໃສ່ສ້າງຄວາມເຂົ້າໃຈ ແລະ ເປັນເອກະພາບຢ່າງຮອບດ້ານ ໃນຂະບວນການສ້າງຮ່າງເອກະສານ ເນື້ອໃນທີ່ສຳຄັນທີ່ສຸດຂອງກອງປະຊຸມໃຫຍ່ອົງຄະນະພັກ ໃນນາມເປັນຕົວແທນຂອງສະມາຊິກພັກ, ຕົວແທນຂອງທົ່ວສັງຄົມທົ່ວນະຄອນຫຼວງວຽງຈັນ. ພວກເຮົາມີຄວາມຮັບຜິດຊອບເກັບກຳ ແລະ ສະໜອງຂໍ້ມູນ, ສັງລວມໄດ້ສິ່ງທີ່ຍອດຍິ່ງ, ໝາກຜົນການນຳພາຊີ້ນຳຂອງຄະນະບໍລິຫານງານພັກ ພາຍໃຕ້ການນຳພາຂອງສູນກາງພັກ. ພວກເຮົາຕ້ອງສາມາດສະຫຼຸບສັງລວມບັນດາພຶດຕິກຳຕົວຈິງການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ, ໂດຍມີບັນດາສະຫາຍເລຂາພັກຢູ່ແຕ່ລະຂົງເຂດ, ພະແນກການເມືອງ ຜູ້ນຳພາ, ຜູ້ເຮັດວຽກຕົວຈິງ, ຜູ້ຜັນຂະຫຍາຍປະຕິບັດມະຕິຂອງພັກທັງໝົດ, ຜົນງານຕົວຈິງ ແມ່ນບັນດາສະຫາຍພວກເຮົາທັງໝົດຕ້ອງນຳມາສັງລວມ. ສຳລັບຮ່າງສອງເອກະສານທີ່ໄດ້ມີຮ່າງເບື້ອງຕົ້ນແລ້ວ, ຖືວ່າເປັນຮ່າງເບື້ອງຕົ້ນ, ຕ້ອງໄດ້ສືບຕໍ່ປັບປຸງ, ນັບທັງໂຄງບົດ, ຮູບແບບ ແລະ ເນື້ອໃນຂໍ້ມູນຕົວເລກ. ທ່ານ ອາດສະພັງທອງ ກ່າວອີກວ່າ, ຂ້າພະເຈົ້າສະເໜີວ່າສຳລັບເນື້ອໃນມະຕິ, ພວກເຮົາຕ້ອງສາມາດສັງລວມຜົນງານໃຫ້ເປັນລັກສະນະທິດສະດີ, ເຊິ່ງໄດ້ພຶດຕິກຳຕົວຈິງເປັນທິດສະດີທີ່ສ່ອງແສງໃຫ້ເຫັນບົດຮຽນ ພຶດຕິກຳຕົວຈິງທີ່ມີລັກສະນະກ້າວໜ້າ. ສຳຄັນທີ່ສຸດແມ່ນຕ້ອງສ່ອງແສງໃຫ້ເຫັນວ່າການຈັດຕັ້ງຜັນຂະຫຍາຍແນວທາງທີ່ຖືກຕ້ອງຂອງພັກ ແມ່ນໄດ້ນຳມາເຊິ່ງຜົນສຳເລັດ. ແນ່ນອນວ່າກົນໄກ, ວິທີການຜັນຂະຫຍາຍແນວທາງອາດຈະມີຫຼາຍວິທີ, ຫຼາຍຮູບການ, ເຊິ່ງຈາກພຶດຕິກຳຕົວຈິງ, ບ່ອນຈັດຕັ້ງປະຕິບັດແນວທາງຕົວຈິງ ສາມາດກຳນົດໄດ້ວ່າ ກົນໄກ, ວິທີການໃດ ໃນການຈັດຕັ້ງຜັນຂະຫຍາຍປະຕິບັດແນວທາງມີຜົນສຳເລັດທີ່ມີປະສິດທິພາບ, ປະສິດທິຜົນດີ, ກົງກັນຂ້າມວິທີການ, ກົນໄກໃດທີ່ຍັງສ້າງຂໍ້ຈຳກັດໃນການຜັນຂະຫຍາຍແນວທາງບໍ່ທັນໄດ້ດີ, ປັດໄຈໃດແດ່ທີ່ພວກເຮົາຍັງມີຂີດຈຳກັດ, ບໍ່ວ່າດ້ານກົດໝາຍ, ລະບຽບການ, ດ້ານຄວາມຮັບຮູ້ເຂົ້າໃຈຂອງແຕ່ລະພາກສ່ວນສັງຄົມ, ດ້ານຂີດຈຳກັດຂອງບຸກຄະລາກອນ, ດ້ານຂີດຈຳກັດຂອງແຫຼ່ງຊັບພະຍາກອນຕ່າງໆ, ພວກເຮົາຕ້ອງສຸມໃສ່, ຄົ້ນຄິດ, ສັງລວມ, ມີວິທີການເກັບກຳຂໍ້ມູນ, ມີວິທີວິເຄາະ ແລະ ຕີລາຄາຂໍ້ມູນທີ່ໄດ້ຮັບ. ເວລາແຕ່ນີ້ຮອດມື້ກອງປະຊຸມໃຫຍ່ຖືວ່າຈໍ້ສົມຄວນ, ພວກເຮົາຕ້ອງໄດ້ຈັບມືຖືແຂນ, ຂະຫຍັນຂັນແຂງພ້ອມກັນເສຍສະຫຼະ, ຕ້ອງຕັດສິນໃຈແທ້ຈຶ່ງຈະພ້ອມກັນສ້າງເນື້ອໃນເອກະສານສຳຄັນຂອງກອງປະຊຸມຄັ້ງນີ້ ມີຄວາມແທດເຖິງຕົວຈິງ ແລະ ຮັບປະກັນເປັນທິດທາງ, ເປັນແນວທາງໃຫ້ທົ່ວນະຄອນຫຼວງ ສາມາດພ້ອມກັນຜັນຂະຫຍາຍປະຕິບັດໃນຕໍ່ໜ້າໃຫ້ມີຜົນສຳເລັດນັບມື້ດີຂຶ້ນ.